ມານນັ້ນແຫຼະ. ແຕ່ວ່າໂຕທາງລຸ່ມພຸ້ນພັດອັນນັ້ນແມ່ນບໍ່? ໂຕທາງລຸ່ມນີ້ເອົາສ່ຳຄານນີ້ແຫຼະແມ່ນບໍ່? ເພາະວ່າລູກກັນ ທຸກຄົນສະບາຍດີຕອນເຊົ້າ ເຊົ້າທີ່ມີມົນລະພິດໜາເຕີບເນາະ. ມື້ນີ້ກໍເປັນມື້ບຸນປີໃໝ່ລາວມື້ສຸດທ້າຍນະທຸກຄົນເນາະ ທີ່ເຂົາເຈົ້າຊິຫຼິ້ນ ເປັນທີ່ແບບວ່າເປັນມື້ບຸນແທ້ໆນະ ແຕ່ເຂົາເຈົ້າກໍຊິຫຼິ້ນຕໍ່ໄປອີກເນາະ ຄັນຄົນຍັງແບບວ່າຍັງໄຫຼຢູ່ເນາະ ໄຫຼສົງການເຂົາເຈົ້າວ່າເນາະ ເຂົາເຈົ້າກໍຍັງຊິຫຼິ້ນໄປຕໍ່ຢູ່. ມື້ນີ້ກໍຖືວ່າເປັນມື້ສຸດທ້າຍເນາະ ແຕ່ວ່າເຮົາກໍມາເບິ່ງວຽກເບິ່ງງານກ່ອນ. ອັນນີ້ກໍຄືເສົາທີ່ຖິ້ມປະໄວ້ເນາະ ສາມເສົາ ແຕ່ວ່າເສົາຕໍ່ໄປຕົວວ່າຊິເຮັດແຕ່ອັນນະ ຄວາມສູງປະມານແມັດ 10 ຄິດວ່າໜ້າຈະປະມານນັ້ນ ແລ້ວກໍສຽບເຫຼັກປະໄວ້ເອົາ ເພື່ອຊິແບບວ່າອາດຈະໄດ້ຕໍ່ເສົາ ຫຼືບໍ່ໄດ້ຕໍ່ເນາະ ຫຼືວ່າຊິເຮັດແມັດ 1 ຖິ້ມປະໄວ້ເນາະ. ຊິເຮັດເສົາແມັດ 1 ຊະ ແມັດ 1 ກັບແມັດ 10 ເພາະວ່າອັນນະ ຊິໄດ້ສຽບເຫຼັກຖິ້ມປະໄວ້ອີກເດ້ເນາະ. ເສົາຂອງເຮົາຮຽບຮ້ອຍລະ ສາມຕົ້ນ ແຕ່ຍັງບໍ່ທັນແຂງແຮງດີເທື່ອເນາະ. ຖິ້ມຕົວນີ້ແຫຼະປະໄວ້ກ່ອນ. ຖາມວ່າໃຊ້ງານໄດ້ບໍ່ ກໍໃຊ້ງານໄດ້ຢູ່ ແຕ່ວ່າປາຍມັນແຂງກວ່ານີ້ໜ້ອຍໜຶ່ງ. ຄານ ເສົາຄານ ໃຫຍ່ເຕີບຢູ່ເນາະ ແຕ່ຍັງບໍ່ໄດ້ມັດເຫຼັກເທື່ອ ໂຕຍມີປູນເສດແລ້ວມາຖິ້ມປະໄວ້ຊື່ໆ. ບາງທີວ່າຊິມັດເຫຼັກອັນນີ້ໃຫ້ມັນແລ້ວ ຊິເທໃຫ້ມັນແລ້ວກ່ອນມື້ນີ້ ເທເສົາໃຫ້ມັນແລ້ວ ແລ້ວ ແລ້ວ ແລ້ວກະຈຶ່ງຊິມັດເຫຼັກໃຫ້ມັນຈຳຫັ້ນໄວ້ເນາະ. ຊິເອົາໄມ້ນີ້ອອກ ແລ້ວຊິມັດເຫຼັກຈຳໄວ້ ແລ້ວກະຈັ່ງວ່າເນາະ ວຽກອື່ນເນາະ ຄ່ອຍເປັນຄ່ອຍໄປ. ໃກ້ເຂົ້າ ໃກ້ເຂົ້າເດ້ ໃກ້ຊິແລ້ວເດ້ນີ້ ຍັງຊິມາອັນນະ ງຶດງົອນຳເຮັດຝາປິດອີກນີ້ ບໍ່ຮູ້ວ່າຊິເປັນປະມານໃດເນາະ. ເຮັດຝາປິດນີ້ກໍໄດ້ ຄັນນີ້ແຜ່ນແບບແຜ່ນໃຫຍ່ໆ ແບບນີ້ຄືຊິດີເນາະ. ບາງທີໂຕຍຊິໄປຊື້ແຜ່ນໃຫຍ່ໆຈັກແຜ່ນມາເລີຍ ມາແລ້ວໄປເຮັດອັນນະ ມາຕັດເຮັດໂຕຮອງມັນໂດຍສະເພາະເນາະ ເພາະວ່າຂະໜາດຄວາມກວ້າງມັນກໍສ່ຳໆກັນເບິດເນາະ ປະມານແມັດ 20 ເນາະ. ຄວາມກວ້າງຂອງຫ້ອງວ່າງນີ້ສ່ຳໆກັນເບິດ. ດຽວໂຕຍຊິຖາມພໍ່ຈ່ອຍກ່ອນ ວ່າຊິເອົາປະມານໃດ. ພໍດີມີເຫຼັກພໍ່ຈ່ອຍຖິ້ມຢູ່ຫັ້ນອີກປະມານສອງອັນເນາະ ແລ້ວໂຕຍກໍຊິຕັດເຫຼັກເພີ່ມໃຫ້ໄດ້ຄົດປະມານນັ້ນນະ. ຄັນເສົາລະແມັດນີ້ ມັນໄດ້ຢູ່ ໂອ້ ມັນໄດ້ຢູ່ແປດເສົາພຸ້ນເດ້ ຄັນເສົາລະແມັດນະ. ເພາະວ່າອັນນີ້ນີ້ແບບນີ້ແບບ 2 ແມັດ 40 ເນາະ. ແບບ 2 ແມັດ 40 ໂຕຍຊິມັດເຫຼັກໃຫ້ມັນເບິດ ໃຫ້ມັນໄດ້ເບິດ ແລ້ວຈຶ່ງຊິມາປະກອບບາດດຽວເນາະ. ພໍດີເຫຼັກໂຕຍກໍຄົດຖິ້ມປະໄວ້ຮຽບຮ້ອຍລະ ດຽວຊິເອົາມາຕັດເຫຼັກ ແລ້ວຊິມາຄົດຢູ່ລຸ່ມນີ້ຕໍ່ເນາະ. ຕັດເຫຼັກຢູ່ໜຶ່ງ ສອງ ມີແປດອັນເນາະ. ຢູ່ຫັ້ນມັນມີສອງເສົາລະ ສອງອັນລະ ສະແດງວ່າຍັງເຫຼືອອີກສີ່ອັນເນາະ. ເອົາເຫຼັກພໍ່ຈ່ອຍນຳເນາະ ມັນມີເຫຼັກພໍ່ຈ່ອຍນຳຢູ່ຫັ້ນສອງອັນ ກໍຊິເອົາເຫຼັກພໍ່ຈ່ອຍນຳ. ມັນເຂົ້າຂີ້ໝ້ຽງໝົດແລ້ວເດ້ ບໍ່ໃຊ້ຈັກເທື່ອ. ດຽວຊິຕັດເຫຼັກລະຊິເລີ່ມເຮັດກ່ອນ ແມັດ 10 ແມັດ 10 ເນາະ. ອ່ະ ບໍ່ລີລາລະ ຕອນເຊົ້ານີ້ດຽວຕັດເຫຼັກເລີ່ມເຮັດກ່ອນ ເສົາແມັດ 10. ຕັດເຫຼັກກຽມເຮັດເສົາກ່ອນ. ອັນນີ້ໜ້າຈະໄດ້ສອງອັນຢູ່ເນາະ ໜ້າຈະໄດ້ສອງເສົາຢູ່. ພໍດີເລີຍ. ໄດ້ສອງເສົາ ແລ້ວກໍໂຕນີ້ຍາວໜ້ອຍໜຶ່ງ ກໍຢ່າມັນ ຖິ້ມປະໄວ້ເລີຍ. ເຮັດຍາວໆ ປະໄວ້ເລີຍເນາະ ເພາະວ່າມັນເສດ ຕັດອອກກໍເສຍດາຍ. ຕັດໄປເລີຍເນາະ. ຕື່ນແຕ່ເຊົ້າເຮັດເລີຍມື້ນີ້ ຕອນນີ້ 6 ໂມງເຊົ້າເນາະ. ໃຜບໍ່ເຄີຍເຫັນບັ້ງໄຟດອກ ມາເບິ່ງນຳໂຕຍເນາະ ດຽວຊິເອົາບັ້ງໄຟດອກໃຫ້ເບິ່ງ. ດຽວມ້ຽນເລື່ອຍກ່ອນ. ດຽວນີ້ເປັນບ່ອນປະຈຳການໄປແລ້ວທຸກຄົນ ບ່ອນນີ້. ກວ່າຊິແລ້ວເນາະ ຕັດເຫຼັກມາແລ້ວກໍມາຄົດ ມາມັດເຫຼັກກ່ອນ ມັດກ່ອນ. ນີ້ ມັດກໍຄືຊິບໍ່ດົນແຮງເນາະ ປ່ຽນປອກລະ ເຫັນບໍ່? ເອົາປອກນ້ອຍກວ່າເກົ່າ ເພາະວ່າແບບມັນນ້ອຍເນາະ. ເວລາເຮົາໃສ່ກັບອັນນັ້ນມັນຊິພໍດີ. ໃສ່ໄປຫັກປອກໃໝ່ມື້ວານນີ້ ຫຼາຍເຕີບຢູ່ດອກ ບໍ່ແຮງໃສ່ເນາະ. ໄດ້ເຮັດອີກປະມານ 22 ເສົາ. ມື້ນີ້ກໍໄດ້ແປດເສົາ ແປດໜຶ່ງແປດ ແປດສອງ 16 ແປດສາມ 24 ເຮັດສາມມື້ກໍແລ້ວລະທຸກຄົນ. 20 ປາຍເສົາກໍໄດ້ ປະຢັດງົບສຸດໆເລີຍ ເຮັດອັນນີ້. ມີແບບພໍ່ຈ້ອຍເຮັດນີ້ກໍ ໂອ້ ສະບາຍເນາະ. ມີແຕ່ໄດ້ອາໄສແບບປະສົມປູນແດ່ ອາໄສໄດ້ໃຊ້ເຫື່ອແຮງແດ່ເນາະ ບໍ່ໝົດຫຍັງຫຼາຍດອກ. ຊ່ອຍໄດ້ຫຼາຍຢູ່ກໍ ປະຢັດເງິນເນາະ. ອັນໄຟກໍຍັງແຕກຕຸບຕັບຕຸບຕັບຢູ່ທຸກຄົນເດ້ ໄດ້ຍິນສຽງບໍ່? ດຽວນີ້ຄືຄວັນມັນກຸບຈົນບໍ່ຮູ້ວ່າມັນໄໝ້ຢູ່ບ່ອນໃດລະ. ພິລຶກຂະໜາດຄົນຈູດນີ້ ໂຕຍຫຼຽວເຫັນລະ ໂອ້ຍ ຈະແມ່ນຢາກຮ້າຍເດ້ ຈະແມ່ນເອົາແທ້ເອົາວ່າເນາະ ເພື່ອແບບ ເພື່ອຄວາມສຳຄັນຂອງຕົວເອງໜ້ອຍໆນະ ບໍ່ຄິດເຫັນສ່ວນລວມເລີຍ ເຫັນແກ່ໂຕ ຄັນຊິວ່າ. ຕ້ອງເຫັນແກ່ໂຕສ່ຳໃດເນາະ ຈຶ່ງຊິເຮັດໄດ້ແຮງປານນີ້ເນາະ. ບາດເຮົາວ່າຊັ້ນ ຈູດອັນນັ້ນຈູດນີ້ ໄປເຝົ້າແທ້ເຝົ້າວ່າ ເຝົ້າຢ້ານມັນລາມຫັ້ນນະ. ບາດເຂົາວ່າຊັ້ນ ຕັ້ງໃຈຈູດ ໂອ້ຍ ໂອ້ຍ ໂອ້ຍ. ດຽວນີ້ມັດເຫຼັກກໍຢາກວ່າຊຽນແລ້ວທຸກຄົນເອີຍ. ມັດດຸໂພດເວີຍ. ນັ່ງແບບບໍ່ຕ້ອງງອຍໄມ້ກໍໄດ້. ທຸກຄົນ ດຽວໂຕ້ຍມັດເຫຼັກແລ້ວກ່ອນເນາະ ທັງໝົດຫຼາຍອັນເຕີບເນາະ. ແລ້ວກໍມາເກາະໃສ່ນີ້ບັດນີ້ ມັດຕໍ່ເນາະ. ນີ້ຊິ ໝ່ອງນັ້ນກໍປັບບ່ອນນັ້ນເດ້ ບ່ອນໂນນໆຫັ້ນລົງ. ໂອ້ຍ ບໍ່ຈຳເປັນຂຸດມັນ. ອ້າວ ບໍ່ຂຸດນ້ຳກໍໄຫຼຍາກຕົວະ. ຮະ? ລະດັບມັນຕ່ຳໂນນນັ້ນແຫຼະ ໄດ້ຖົມຂຶ້ນນະ ໄດ້ຖົມຂຶ້ນ ຖົມພຽງພື້ນຕົວນີ້ແຫຼະ ເອົາພື້ນຕົວນີ້. ຕົວຕໍ່ໄປມັນກໍຖົມອີກຊະບໍ? ແທນພື້ນໄປເລີຍ ເອົາພື້ນຕົວນີ້ແຫຼະເປັນອາຈານ ນີ້ຊິຖົມເບິດນະນີ້ນະ. ໂຕທາງໃນເພິ່ນກໍຖົມຫວາ? ມີຫວາ? ບໍ່ ໂຕໝ່ອງທຳອິດພຸ້ນນະ. ທຳອິດກໍບໍ່ໄດ້ຖົມ. ອ້າວ ໄດ້ຖົມພື້ນ ມັນໄດ້ຖົມຍົກເບິດ. ຖົມຈັ່ງໃດຄັນ ມັນຕ່ຳເດ້ ມັນຕ່ຳກວ່າທາງນີ້ເດ້. ເອົານີ້ຍົກອາໄສນ້ຳແລ່ນໄວໂລດນະ. ໂອ້ ພະຍາຍາມອັດແບບມັນດີ ໆ. ບໍ່ ບັດແລ້ວເຮົາເຮັດເຮົາກໍໂບກເຂົ້າໃສ່ອີກ ແຈນີ້ຄືກັນ. ຢາກອັດດີໆເລີຍ ບໍ່ຖ້າໄດ້ໂບກເລີຍແລ້ວນະ ເທແລ້ວ. ໂອ້ ອັດແບບວ່າຊັ້ນ ໄມ້ອັນໃດກໍບໍ່ເປັນເອົາ ໄມ້ກໍໄດ້ ແລ້ວຈຶ່ງໂບກໃສ່ເອົາ ໄມ້ກໍບໍ່ດີໂພດ. ຊິຍົກອອກເບິດນີ້ເຮີ້ຍ ຖົມຖິ້ມພຽງຖິ້ມ ນ້ຳມາປຶດແລ່ນໄປເລີຍ. ຕັ້ງເສົາມາລະອຽດເນາະ ມາເປັນຄູ່ລົງໄປນີ້. ເດ້ ເຮັດໄວ້ສາມອັນແລ້ວເດ້. ຮະ? ເທໄປຫັ້ນແລ້ວສາມອັນ. ສູງພຸ້ນນະ ຂ້າງ ໂຕໃດ? ຂ້າງມັນສູງພຸ້ນ ລູກບໍ່ທຽບໃສ່ຕາຝັ່ງຫັ້ນເດ້. ເສົາຂ້າງເບິ່ງນີ້ນະ ມັນຍາວໂພດ. ເສົາ ໄດ້ຕັດອອກ ມັນໄດ້ຕັດເບິດທຸກອັນຕົວະ ອັນພວກນີ້ກໍໄດ້ຕັດເບິດຕົວະ. ຕັດເບິດນີ້ແຫຼະ. ມີແຕ່ເສົາໂຕນີ້ແຫຼະບໍ່ໄດ້ຕັດ ເສົາໂຕນີ້. ແຕ່ວ່າໂຕນີ້ນີ້ມັນພັດບິດໄປພຸ້ນ ມັນບໍ່ຊື່ໂຕນີ້. ບັດກໍ່ນີ້ຊິໄດ້ກໍ່ຊື່ກໍ ເອົາກໍ່ຊື່ເອົາ. ໂຕນີ້ມັນບິດໄປພຸ້ນ. ບໍ່ເປັນຫຍັງ ບິດໄປ ກໍ່ ລືມເບິ່ງ ຂຶ້ນ ກໍ່ຂຶ້ນ. ຫີນກໍຫີນນ້ອຍນະ ຫີນໃຫຍ່ຄືເກົ່າ ຄືຊິຄັກ. ໂຕຫີນໃຫຍ່ຄືມື້ກີ້ນີ້ຄັກແທ້ຄັກວ່າ. ຂຶ້ນມາສ່ຳນີ້ພໍ ສ່ຳນີ້ ກໍ່ປະມານສາມກ້ອນ ບອກວ່າ ສ່ຳນີ້ພໍລະວັນ ກໍ່ປະມານສາມກ້ອນ ແລ້ວກໍເທຄານ. ເທຄານ ກໍ່ ອັນນີ້ກໍຊິໄດ້ຝັງເສົາຄືກັນນີ້ ແມ່ນບໍ່? ທາງຂ້າງນີ້ຊິໄດ້ຝັງເສົາຈັກສອງເສົາ. ບໍ່ ລູກເຮັດແບບງ່າຍໆ ລູກບໍ່ຖ້າໃສ່ເສົາຍາວ ມັນລຳບາກ. ເຮົາດຶງຜຽກນີ້ໄປໃສ່ຫຼັກມ້າລາຍ ທາງນີ້ເຮົາເຮັດ ຫຼັງຈາກເຮົາເຮັດໄດ້ແລ້ວ ໂອ້ຍ ໃຈແທ້ກໍຢາກປັບໂຕຄານລຸ່ມນີ້ໄປ ມັນຄົດໄປຊິ ມັນຄົດອຽງໄປທາງນີ້ ຄັນປັບຊື່ນີ້ແຕ່ແລກກໍໄຄແດ່. ປັບມາເຮັດນີ້ໃຫ້ຂຸດອອກ ນີ້ ເສົາແລ້ວເທປັບ ຫຼັກມ້າລາຍ ບໍ່ອາໄສປາກມັນຊື່ ນ້ຳມັນເຂົ້າຕ່ຳນີ້ກ່ຽວໄປ. ຢ່າ ບັດກໍ່ເຮົາກໍ່ຊື່ເອົາ. ໂອ້ ມັນກໍເປັນປ່ອງຄືເກົ່າເນາະ. ມັນຈະບູຂຶ້ນໜ້ອຍໜຶ່ງ. ຕົວນີ້ກໍກໍ່ໄປນີ້ແຫຼະ ກໍ່ຕ້ານດິນ. ບັດໃສ່ເສົາ ໃສ່ຟາກທາງເທິງພີ້ເອົາ ເລັງພຽກໃສ່ຕົວຫຼັກຕົວນັ້ນ ແລ້ວກໍຝັງເສົາໄປ ແລ້ວຈຶ່ງກໍ່ໂຄ້ງໄປເອົາ. ອັນນີ້ກໍມັດໃສ່ໄປ. ມັນບິດເດ້ ກໍບໍ່ໄດ້ເບິ່ງນຳ ຄືວ່າມັນຊື່ລະ. ໂອ້ຍ ມັນຊື່ໄປຊີ້ກໍໄດ້ ແລ້ວຮັບໄປກໍໄດ້. ໄປກໍໄດ້ ຕັ້ງເສົານີ້ ເຮົາກໍ່ລັດຕົວນີ້ເວລາດຶງພຽກຕົວນີ້ ແລ້ວເຮົາຊິບ່ຽງຕົວນີ້ອອກມານີ້ ມັນກໍເສຍເວລາຫຼາຍເດ້. ຢ່າມັນ ວ່າ ກໍ່ຂຶ້ນອີກຈັກສາມກ້ອນເນາະ ສາມກ້ອນກໍ 60 ເຊັນ ສ່ຳນີ້ພໍແລ້ວນີ້ ປະມານນັ້ນແຫຼະ. ເອົາສາມກ້ອນ ປິດປະຕູນ້ຳ. ແຕ່ວ່າໂຕທາງລຸ່ມພຸ້ນພັດອັນນັ້ນແມ່ນບໍ່? ໂຕທາງລຸ່ມນີ້ເອົາສ່ຳຄານນີ້ແຫຼະແມ່ນບໍ່? ເພາະວ່າລູກອັນນ່າ ຄິດວ່າ ໂອ້ ເຮັດເສົາ ເຮັດເສົາລະແມັດ 10 ລູກກະໄວ້ຫັ້ນ ລູກກະກັບອັນນັ້ນປະມານແມັດ 10 ແຕ່ວ່າຊິເທປະມານແມັດໜຶ່ງ ຈົ່ງໄວ້ສຽບເຫຼັກທາງເທິງ. ເປັນອາຈານ ພໍທຽບໆໄປມັນກະເກືອບສ່ຳໆຄານເຮົານີ້ແຫຼະ ສ່ຳພື້ນນັ້ນແຫຼະໄປ ເວລາເຮົາຖົມຮອດໂນນ ເຮັດຫຼຸບໜ້ອຍໜຶ່ງກໍໄດ້ ແລ້ວມັນເປັນໂນນນີ້ ຖົມມາເລີຍພຸ້ນ ມາແລ້ວເຈີຕັດລົງລຽບໂນນ ແລ້ວກໍຖົມປາມັນພຽງໄປພຸ້ນ ທາງກົມໄປເກດ ຖົມໄປ ແຖວຫ້ອງນ້ຳກໍຊິໄດ້ຖົມຂຶ້ນແລ້ວເນາະ ຖົມເບິດ ອັນນີ້ກໍຖົມ ປາດຕິໂທ ເຮົາກໍຖົມເທື່ອໜ້ອຍ ເທື່ອໜ້ອຍໄປເນາະ ເທື່ອໜ້ອຍເຂົາກໍບໍ່ຢາກມາອີກເດ້ ໂອ້ ຖົມເທື່ອລະສອງສາມໂລດ ເຂົາກໍຢາກມາຫຼາຍໆ ເຂົາຢາກເຮັດແລ້ວເປັນວຽກ ມີເງິນແລ້ວກໍຈຶ່ງໄດ້ຖົມແຫຼະ ອັນນີ້ຫ້ວຍຖິ້ມໄປໄວ້ກ່ອນ ເຮັດໃຫ້ປັບພື້ນປັບຫຍັງໃຫ້ນ້ຳມັນໄຫຼສະດວກ ເຂົ້າທີ່ເຂົ້າທາງນີ້ ອັນນີ້ຖົມມາບາດ ເຮັດຝາປິດຝາຫຍັງແລ້ວ ຕົວຂຶ້ນກໍອີກສອງກ້ອນ ຝັ່ງນີ້ຝາປິດໄປ ຝັ່ງນີ້ພໍແລ້ວນີ້ ອັນນີ້ໄປແລ້ວ ເອົາສະຫວ່ານມາ ອັນນ່າ ບັດເທຄານແລ້ວ ແລ້ວຈຶ່ງສະຫວ່ານມາຊີ ເຮັດແລ້ວເທຄານ ສະຫວ່ານຊີ ຊີ ຊີ ໃຫ້ມັນເຫັນເຫຼັກໜ້ອຍໜຶ່ງ ກໍຕໍ່ຈາກເຫຼັກຫົວເສົາໄປເລີຍ ຄານເທິງ ບັດຝາປິດເດ້ ເຮັດຈັ່ງໃດ? ຝາປິດກໍປິດແຫຼະ ແຕ່ເອົາອັນໄມ້ມາຄ້ຳ ມາ ເຮັດຄືອັນນ່າ ເຮັດຄືອັນເທເຮືອນຊັ້ນສອງນີ້ຫວາ? ໂອ້ ເຕີບໜຶ່ງເດ້ອັນນັ້ນເນາະ ຍາກນຳໄດ້ຄ້ຳແບບນີ້ ຄ້ຳມັນກໍບໍ່ຍາກ ເຮົາດວດໄມ້ຕົວໜຶ່ງຍາວໆໄປພຸ້ນ ດວດໄປແລ້ວຄ້ຳໄມ້ຍາວ ສານ ເຊາະ ບັດເວລານັ້ນໄປເອົາໄມ້ມາເຮັດແຕະ ສານແຕະວ່າ ສານກະແຕະເຮັດອັນນ່າ ຝາເປີດຝາປິດເນາະ ເອົາຜ້າຢາງມາປູ ເຮັດໄມ້ ເອົາອັນ ໄປເອົາໄມ້ຊ່າງມາຈຶ່ງແຂງດີ ໄມ້ຫຍັງກໍໄດ້ ໄມ້ເຫ້ຍມັນອ່ອນໂພດບໍ່? ເປັນຫຍັງດອກເນາະ ເອົາຄ້ຳນີ້ ແຕ່ວ່າໄມ້ຄ້ຳນີ້ໄປເອົາອັນ ເອົາໄມ້ເຫ້ຍກໍໄດ້ ເພາະໄມ້ພວກນີ້ກໍຊິໄດ້ໄປສົ່ງເຂົາກໍໄມ້ແບບ ເຮັດອັນນີ້ກ່ອນ ແລ້ວລະ ອອກມາແລ້ວຈັ່ງຊິເອົາມຸມຕົວນີ້ໄປພຸ້ນ ໄປຫາກົກມັນພຸ້ນ ໂອ້ຍ ເສຍດາຍ ບັດນີ້ນີ້ຊິໄດ້ອັນນັ້ນ ຊິເຮັດຟາກນັ້ນກ່ອນ ເພາະວ່າມັນຍາກຟາກນີ້ ຍາກກັນເອົາປູນເຂົ້າຫັ້ນນະ ເຮັດຟາກ ລູກຊິເຮັດຟາກນັ້ນກ່ອນ ໂຕຕໍ່ໄປຫັ້ນ ຟາກນີ້ເຮັດກ່ອນ ແລ້ວມາເຮັດແຕ່ຄານນີ້ແຫຼະ ໄປກ່ຽວກັນ ແລ້ວ ແລ້ວມາເວົ້າເລື່ອງພື້ນນີ້ ເອົາດິນເຂົ້າປັບພື້ນ ດິນນີ້ເອົາເຂົ້າພື້ນໃສ່ ຕຳໂລດ ເກັບມາໃສ່ໂລດ ຍົກຂຶ້ນມາສ່ຳພື້ນຕົວນີ້ ຕົວໃດ? ຖົມທັງຫົວມາ ຄານທາງກາງນີ້ເອົາລົງພື້ນແມ່ນບໍ່? ຄານອັນນີ້ຫວາ? ແມ່ນ ບໍ່ ເຮົາຄືສ່ຳພື້ນດິນນີ້ນະ ເອົາຂຶ້ນ ໄດ້ຢູ່ດອກເນາະ ເອົາເຫຼັກໂຕມັນກໍວິດເດ້ ໜ້າດິນກໍພໍດີເລີຍນີ້ ເຫຼັກ ເອົາດິນນີ້ຂຶ້ນໜາ ໂດຍ ຖົມເບິດທັງໜ້ານີ້ໄປຫາໜ້າ ພື້ນກະເທແມ່ນບໍ່? ເອີ ພື້ນກະເທ ໂອ້ຍ ເຕີບໜຶ່ງເນາະ ຊັ້ນແຫຼະ ຄັນວ່າອັນ ເທພື້ນຕົວນີ້ເຮົາບໍ່ໄດ້ເທໜາດອກ ເທປະມານ 5 ເຊັນພໍ ເທປະມານ 5 ເຊັນພໍ ບໍ່ເທຫຼາຍກໍໄດ້ ມັນເປັນທາງນ້ຳ ເຮົາບໍ່ໄດ້ຢຽບມັນເດ້ ໃສ່ວ່າມັນໄຫຼຫັ້ນແຫຼະ ໃສ່ບໍ່ເທບໍ່ໄດ້ ມັນເຊາະເດ້ ເຊາະຂີ້ດິນໄຫຼໜີເບິດ ເຮົາເທນ້ຳມັນໄຫຼສະດວກ ມັນຕື່ນມາມັນລິບປຸດລິບປຸດ ໂອ້ຍເນາະ ມາຕົວນີ້ນະ ລືມບຸ້ງຕົວນີ້ ບໍ່ໄດ້ເອົາໄວ້ ຕົວໃດ? ນີ້ທຳໄດ້ພໍຕັດ ພໍຊິເອົາມຸມນີ້ມັນລຽບກັບອັນໂນ້ນ ຕົວນີ້ມັນຂຸດໂນ້ນເອງອອກເບິດ ຕົວນີ້ນີ້ ອັນນັ້ນຊື້ປູນເຫຼືອແລ້ວເທໄວ້ຊື່ໆ ຍັງບໍ່ໄດ້ເທເທື່ອ ປູນເຫຼືອແລ້ວເອົາ ເອົາໄມ້ມາຄ້າງໆໄວ້ຊື່ໆ. ເຮົາເຮັດເດີ ຕົວນີ້ເຮັດຄາຫຼັກໃຫ້ກັບຄືນໃຫ້ເພິ່ນກ່ອນ. ປະມານໜ້າເລີຍ. ມີແຕ່ຊິເທຕົວນີ້ແຫຼະ ເຮັດເທຕົວນີ້ຕັ້ງແຕ່ທຳອິດພຸ້ນແຫຼະມາກ່ອນ. ບໍ່ທັນໄດ້ເຮັດຕໍ່ເທື່ອນີ້. ເພິ່ນກໍໄດ້ຂຸດນີ້ ກາປີນີ້ມາໃຫ້ມັນໄດ້ຖົມໃນເບື້ອງນີ້ນະ. ເອົາມາເຮັດນີ້ໄປພຸ້ນ ຊິເຮັດອັນນັ້ນຊະ. ມັນກໍໄດ້ຍົກແຕ່ຄາບໍ່ມັນລຸກຫັ້ນ ໄປພຸ້ນແລ້ວກໍແລ້ວແລ້ວນະ. ແລ້ວກໍປັດຂຶ້ນນ້ຳມາລິບໆເລີຍ ບໍ່ໃຫ້ມັນແຊະມາທາງຂ້າງ. ຕົວນີ້ເວລາເຮົາເຮັດນະໂຕຍ ຮ່ອງຕົວນີ້ນະ ຂຸດລົງແລ້ວ ຂີ້ລາຍຂຸດລົງແລ້ວມັນໄດ້ຈັກ 10 20 ເຊັນ. ຮ່ອງຫຍັງ? ຮ່ອງວາງເສົານີ້ນະ ເວລາເຮົາຊິເທອັນນີ້ນະ. ລູກຊິເທອັນນີ້ນະ. ໂດຍ. ຂຸດແບບລູກເຮັດນີ້. ຂຸດຢູ່. ຂຸດແລ້ວນີ້ ໃຫ້ຄານປູນມັນລົງຢູ່ລຸ່ມແດ່ ໃສ່ຈັກໜ້ອຍ. ມີແຕ່ລູກຊິໃສ່ອັນນະ ໃຫ້ເສົາໂຕນີ້ມັນແຂງໜ້ອຍໜຶ່ງ ມື້ອື່ນ ໂດຍ ຕັ້ງ. ຂັດສັບນີ້ ລະດັບສ່ຳນີ້ນີ້ ໂອ້ຍ ກໍແຮງ. ສັບໆນີ້ອອກແລ້ວ ເອົາອອກໃສ່ ນີ້ຄືກັນ ເອົາມາໃສ່. ເຮັດໄປແລ້ວກໍຈອງ. ເອົາຍັງຕັດອອກ ອັນນີ້ ນີ້ ເສົາເກົ່າ ເສົານີ້ຫວາ? ເອີ ຖ້າເທຄານເທຫຍັງແລ້ວເບິດກ່ອນ ຈຶ່ງຕັດບາດດຽວ. ເວລານ້ຳມັນມາບາດດຽວ ມັນບີບ ແຕ່ວ່າ ມັນກໍຍົກຄວາມສູງຂຶ້ນກ່ອນ. ເຮົາກໍ່ແລ້ວນີ້ລະ ຈຶ່ງເອົານັ້ນມາຊີ ໃຫ້ມັນມີເຫຼັກທາງເທິງຫົວເສົານີ້ພ້ອມ ແລ້ວກໍຈຶ່ງກອດເຫຼັກໃສ່ກັນເລີຍ. ຊີໂຕນີ້ ຊີໂຕນີ້ໃຫ້ມັນແຕກໂຕນີ້ ແລ້ວກໍຕັດໂຕນີ້. ອັນນີ້ນີ້ກໍໂຕເສົາເຫຼືອນີ້ ຄັນມັນກໍເອົາໄປກໍ່ກໍໄດ້ ກໍ່ຂ້າງມັນໃຫ້ຍາວ. ໂອ້ ຍັງຄ່ອຍເປັນຄ່ອຍໄປນີ້ແຫຼະ. ອັນນີ້ຂໍ້ອອກແລ້ວ ເທແລ້ວ ຕິເລີຍ ແລ້ວມັນບໍ່ຢາກອອກເດ້. ທຳມະດາແບບນີ້ ທຳມະດາເຮົາຂຸດດິນນີ້ລົງ ແລ້ວເອົາແບບນີ້ຍັດລົງຄຸມຫັ້ນ ແລ້ວມັນຈຶ່ງບໍ່ຍະທາງຫົວນີ້ ທາງປາກນີ້ມັນບໍ່ຍະ. ຍາກເນາະ. ເອີ ຂຸດຍາກ ດີໂຕຍ ເສົາໂຕຍ. ແຕ່ວ່າໂຕນີ້ມັນຍາວ ລູກເອົາໄປໃສ່ໂຕເສົາທຳອິດຫັ້ນ ໂຕຍາວໆນີ້ນະ. ລູກຕັ້ງໃຈອັນນ່າ ຕັ້ງໃຈວ່າເຮັດຍາວອັນໜຶ່ງ ເອົາໄປໃສ່ເສົາທຳອິດຫັ້ນ ມັນຈັ່ງໃດມັນກໍຕ້ອງໄດ້ຍາວຂຶ້ນອີກເດ້. ແມ່ນໄມ່ຕູ້ ນະ ຍາວແລ້ວ ແຕ່ຄານີ້ ອັນໂຕອັນນ່າ ໂຕປາກທຳອິດຫັ້ນບໍ່ໄດ້ເຮັດອັນນ່າ ຄານຄ້ຳນຳບະ ມັນຄືວ່າສູງແທ້. ເອີ ເຮົາເທຄານນີ້ ເຮົາກໍໄດ້ເຮັດຄ້ຳແລ້ວເນາະ. ຄືຊິໄດ້ເຮັດຄານຄ້ຳອີກມື້ຫັ້ນ. ກໍບໍ່ໄດ້ຄ້ຳຫຼາຍນະ ໄມ້ສອງໂຕໜຶ່ງກໍໄດ້ແລ້ວນະ. ເຮັດຄານຄ້ຳຍັງຂີ້ຮ້າຍກໍສອງຍ່ານແຫຼະ ມັນສູງໂພດ. ຄານຄ້ຳຈອງມັນໄວ້ນະ ຈອງເອົານີ້ນະ ຈອງສັດລົງນະ. ມັນພັດສູງພິລຶກ ບໍ່ຄ້ຳຄືຊິບໍ່ໄດ້. ລູກຊິຄ້ຳຈັກສອງຍ່ານ ເຮັດຄານເອົາໃຫຍ່ໜ້ອຍໜຶ່ງຄ້ຳ. ເອົາຈ້ອຍ ເອົາຈ້ອຍໄປພ້ອມແມ່ ຂ້ອຍໄປມັດຜົມມັນທຸກຄົນດູ. ດຽວຊິມັດເຫຼັກແລ້ວກະຊິເທເສົາກ່ອນທຸກຄົນ ມັດເຫຼັກແລ້ວຊິເທເສົາຖິ້ມໄປໄວ້ ແລ້ວກະເບິ່ງ ບາງທີຊິມັດເຫຼັກໂຕນີ້ຕໍ່ເນາະ ບາງທີກໍຊິບໍ່ໄດ້ມັດເທີບເຫຼັກໂຕນີ້ ເພາະວ່າມັນຍັງມີອັນນ່າ ໝ່ອງໄປອີກຢູ່ເນາະ. ກະຊິໄດ້ປັບດິນນັ້ນແຫຼະ ຄັນວ່າຊິໄດ້ເທລຸ່ມກະຊິໄດ້ປັບດິນຫຼາຍເຕີບແຫຼະ. ເອົາ ຄ່ອຍເຮັດໄປ. ດຽວມັດເຫຼັກເສົາໃຫ້ມັນແລ້ວ ແລ້ວກໍຊິເທເສົາຖິ້ມປະໄວ້ກ່ອນ. ໄດ້ສີ່ ເອີຍ ໄດ້ແປດເສົາພຸ້ນເດ້ນີ້ ມີສີ່ແບບເນາະ. ຊິເອົາເຫຼັກພໍ່ຈ້ອຍມາຕັດອີກ ໃຫ້ໄດ້ອີກສີ່ອັນ. ໂຕເຮັດກັນສີ່ອັນກໍໄດ້ແປດອັນແລ້ວເດ້. ແປດເສົາ ທັງໝົດ 22 ເສົາ 23 24 ເສົາພຸ້ນແຫຼະເນາະ. ຄ່ອຍໆເຮັດໄປ ດຽວມັນຫັກແລ້ວ. ສີ່ອັນເນາະທຸກຄົນເນາະ. ດຽວລອງເອົາເຫຼັກເຂົ້າມາໃສ່ ໄດ້ທັງໝົດແປດເສົາພຸ້ນແຫຼະ ເຮັດຮອບນີ້. ຂະໜາດວ່າປັບເຫຼັກລົງກໍໄດ້ນີ້. ຕອນບໍ່ປັບເຫຼັກລົງແຮງ ອຶກກະຮຶກເນາະ. ໃສ່ແບບນີ້ດີກວ່າ ເຫຼັກເຮົາ. ດຽວເຫຼັກອັນນີ້ເຂົາໃຊ້ເຫຼັກໂຄຈອຍ ເຫຼັກໂຄຈອຍມັນນ້ອຍ. ເຈັບເລີຍ ບໍ່ເຫຼືອລະ ເລືອດອອກແນ່ນອນ ວ່າລະ. ປັກເຂົ້າດີຂະໜາດໃດລວດນີ້. ດຽວໄປຕັດເຫຼັກພໍ່ຈອຍເນາະ ປະສົມປູນແລ້ວກໍໃສ່ພຸ້ນນະ. ໄດ້ເສົາໄປອີກແປດເສົາບາດດຽວ. ໂອ້ ສອງສາມມື້ກໍແລ້ວເນາະນີ້. ລືມເລີຍ ໃສ່ເຫຼັກໄປເບິດລະ ລືມທານ້ຳມັນ. ດຽວຊິໄດ້ເອົາອອກລະທານ້ຳມັນກ່ອນເນາະ. ລືມແທ້ລືມວ່າ. ດຽວທານ້ຳມັນເຄື່ອງກ່ອນ ເອົາເຫຼັກອອກຄືນກ່ອນ. ເອົາມາທັງໝົດໄດ້ສີ່ເສົາເນາະ ໄປເນາະ ສີ່ເສົາ ເຫຼືອແຕ່ເທປູນແລ້ວກໍຈົບວຽກມື້ນີ້. ອັນນີ້ກໍຄືຊິບໍ່ທັນມັດດອກ ເວລາຊິເບິດລະເນາະ ຕົວຊິອອກໄປນອກ. ດຽວປະສົມປູນກ່ອນ ຮີບເຮັດຮີບແລ້ວ ແລ້ວກໍໄປເຮັດຖິ້ມປະໄວ້ເນາະ ສີ່ເສົາ. ໄອ້ແຕ່ມີອັນນ່າ ເຫຼັກເກົ່າພໍ່ຈອຍນຳເນາະ ບໍ່ຊັ້ນນີ້ບໍ່ແລ້ວ ວ່າງ່າຍແທ້. ສ່ຳນີ້ໜ້າຈະພໍ. ດຽວໄປເອົາໝາກຫີນມາປະສົມແບບຫວຽດນາມເລີຍດີກວ່າວະ ປະສົມບາດດຽວແລ້ວເລີຍ. ປະສົມປູນແບບຫວຽດນາມ ປະສົມທຸກຢ່າງເຂົ້າກັນເບິດບາດດຽວ ແລ້ວກໍຈັ່ງໃສ່ນ້ຳເນາະ. ອັນນີ້ກໍມີແຕ່ໃສ່ນ້ຳແລ້ວກໍຮຽບຮ້ອຍເນາະ ມາໄວ້ບາດນີ້. ໂອ້ໂຫ ປູນຊິເຫຼືອບໍ່? ມາ ໄດ້ເວລາລະ ສົ່ງກໍຊິຫຼຸດ. ເຊືອກຟາງມັດຊື່ໆເວີຍ. ນີ້ລາວເຮັດທາງນີ້ກ່ອນເນາະ ປູນມັນເຮ່ຍມາ ມັນຈຶ່ງບໍ່ຍາກ. ລືມວ່າມີບົດຮຽນແຕ່ຄລິບກ່ອນລະ. ໂອເຄ ດຽວຄ່ອຍໆແປງໄປເນາະ ຊິແລ້ວລະ ແລ້ວລະທຸກຄົນ. ຕອນນີ້ກໍພໍດີໂມງເລີຍ. ໂອ້ ດຽວໝ່ອງນັ້ນເນາະ ດຽວໂຕຊິເອົາປູນມາແລດໆໃສ່ນີ້ອີກເນາະ ພໍດີເປັນຫວ່າງ ແລ້ວກໍແປງໄວ້ໃຫ້ອີກໜ້ອຍໜຶ່ງ ກໍຖືວ່າຊິແລ້ວລະທຸກຄົນ. ທັງໝົດໄດ້ແປດເສົາທຸກຄົນມື້ນີ້ເນາະ. ນີ້ ສະບາຍໃສ່ທາງນີ້ ຄ່ອຍໆເຮັດໄປ ມັນຫາຊິແລ້ວເນາະ. ມື້ນີ້ແປດເສົາ ມື້ອື່ນອີກແປດເສົາກໍເປັນ 16 ເນາະ. 16 ກໍເຮັດອີກແປດເສົາ ມື້ໜ້າກໍເປັນ 24 ແລ້ວເດ້. ໂອ້ ຊິແລ້ວຢູ່ທຸກຄົນ. ເຮົາກໍບໍ່ຕ້ອງເຮັດເບິດເນາະ ມື້ໜ້າເຮົາກໍຫັກອອກສອງອັນ. ເອົາໄປເອົາມາເສົານີ້ຊິແລ້ວໄວກວ່າໝູ່ຊື່ໆ. ເຮັດນີ້ແລ້ວ ແລ້ວບໍ່ແລ້ວ ໂຕຊິຂຸດຂຸມ ຂຸດຂຸມ ຂຸດຂຸມເນາະ ແທກຈາກປາກໂຕນີ້ໄປໃສ່ໂຕນັ້ນ ຂຸດຂຸມຖິ້ມປະໄວ້ ບັດແລ້ວຈຶ່ງງັດບາດດຽວເນາະ. ຄັກເລີຍເນາະ. ອ່ະ ເປັນໃດ ຝາກທຸກຄົນຕິດຕາມເນາະ. ສູ້ທຸກຄົນ ມື້ສົງການມື້ສຸດທ້າຍລະ. ບາຍບາຍທຸກຄົນ ສະບາຍດີ.